ສຳລັບການແກ້ໄຂຫຼາຍຄະດີ ແລະ ສະພາບປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມມື້ນີ້, ພາທ່ານຜູ້ຊົມໄປເບິ່ງທາງເຈົ້າໜ້າທີ່ ປກສ ເມືອງຊະນະຄາມ ແຂວງວຽງຈັນ ໄດ້ກັກຕົວຄົນຮ້າຍທີ່ເຄື່ອນໄຫວລັກລົດຈັກ ພ້ອມທັງຂອງກາງລົດຈັກຈຳນວນ 11 ຄັນ ມາດຳເນີນຄະດີ. ໃນວັນທີ 12 ກຸມພາ 2015 ເຈົ້າໜ້າທີ່ ປກສ ເມືອງຊະນະຄາມ ແຂວງວຽງຈັນ ໄດ້ກັກຕົວຄົນຮ້າຍລັກລົດຈັກໃນສາງເກັບເຄື່ອງຂອງຄົນຕ່າງປະເທດ ລວມທັງໝົດ 11 ຄັນ ພາຍຫຼັງໄດ້ຮັບແຈ້ງຄວາມຈາກທ້າວອາຊາຍສັນຊາດຈີນວ່າ ໃນວັນທີ 16 ມັງກອນ ປີ 2015 ໄດ້ມີຄົນຮ້າຍມາງັດສາງເກັບເຄື່ອງ ແລ້ວເຂົ້າໄປລັກເອົາລົດຈັກຈຳນວນໜຶ່ງຄັນ, ເຊິ່ງກ່ອນໜ້ານີ້ໄດ້ຖືກຄົນຮ້າຍລັກໄປແລ້ວ 10 ຄັນ. ຜູ້ຖືກເສຍຫາຍຈຶ່ງໄດ້ຕັດສິນໃຈຕິດກ້ອງວົງຈອນປິດໃສ່ໃນສາງເຄື່ອງ. ຫຼັງຈາກນັ້ນ ມາຮອດຕົ້ນເດືອນກຸມພາ, ຄົນຮ້າຍກໍກັບມາລັກເອົາລົດຈັກອີກໜຶ່ງຄັນ. ເມື່ອກວດເບິ່ງກ້ອງວົງຈອນປິດ ຈຶ່ງຮູ້ໄດ້ວ່າ ຄົນທີ່ມາລັກເອົາລົດຈັກແມ່ນຄົນທີ່ຢູ່ໃກ້ກັບສາງເຄື່ອງຂອງຕົນ. ຈາກນັ້ນຈຶ່ງໄດ້ເຂົ້າແຈ້ງຄວາມຕໍ່ເຈົ້າໜ້າທີ່ ປກສ ເມືອງຊະນະຄາມ. ມາຮອດວັນທີ 12 ກຸມພາ ປີ 2015 ເຈົ້າໜ້າທີ່ໄດ້ເຂົ້າຈັບຕົວຄົນຮ້າຍຢູ່ເຮືອນຂອງຜູ້ກ່ຽວ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່ໃນເບື້ອງຕົ້ນ, ຜູ້ຖືກຫາຊື່ທ້າວບຸນລ້ຳ ອາຍຸ 21 ປີ ວ່າງງານ ຢູ່ບ້ານຊະນະຄາມ ເມືອງຊະນະຄາມ ແຂວງວຽງຈັນ. ຜູ້ກ່ຽວໄດ້ຮັບສາລະພາບຕໍ່ເຈົ້າໜ້າທີ່ວ່າ ໃນໄລຍະເດືອນພະຈິກປີ 2014 ຫາຕົ້ນເດືອນມັງກອນປີ 2015 ຜູ້ກ່ຽວໄດ້ເຂົ້າໄປລັກລົດຈັກຢູ່ສາງຂອງທ້າວອາຊາຍ ໄດ້ທັງໝົດ 11 ຄັນ, ມີລົດຍີ່ຫໍ້ລີຟານ ແລະ ຢິນຊິງ ຈຳນວນເຈັດຄັນ, ເວັບ 110 ຈຳນວນສີ່ຄັນ, ພ້ອມດ້ວຍຕູ້ລຳໂພງຈຳນວນສາມໜ່ວຍ ແລະ ລໍ້ແມັກລົດຈຳນວນສອງຄູ່. ການລັກແຕ່ລະຄັ້ງແມ່ນໄດ້ເຂົ້າທາງປ່ອງຢ້ຽມ ແລ້ວຈູງລົດອອກໄປໄວ້ທາງປະຕູດ້ານຫຼັງຂອງສາງ ແລະ ຕົນເອງກໍກັບຄືນອອກມາທາງປ່ອງຢ້ຽມຄືເກົ່າ ເພື່ອບໍ່ໃຫ້ເຈົ້າຂອງສາງສົງໄສ. ຫຼັງຈາກລັກລົດມາໄດ້ແຕ່ລະຄັ້ງແມ່ນໄດ້ນຳໄປຂາຍ ເພື່ອເອົາເງິນມາໃຊ້ຈ່າຍຫຼິ້ນກິນຟຸມເຟືອຍຈົນໝົດ. ຕໍ່ກັບຄະດີດັ່ງກ່າວ, ເຈົ້າໜ້າທີ່ກຳລັງປະກອບສຳນວນຄະດີ ສົ່ງໃຫ້ໄອຍະການສັ່ງຟ້ອງສານຕັດສິນຕາມຂັ້ນຕອນຂອງກົດໝາຍ.